ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າກໍຍັງຈະເລົ່າກ່ຽວກັບເລື່ອງທີ່ກ່ຽວຂ້ອງພະລັງງານເໝືອນເດີມທ່ານຜູ້ຊົມ. ແຕ່ສຳລັບມື້ນີ້ ຂ້າພະເຈົ້າຈະເລົ່າກ່ຽວກັບເລື່ອງພະລັງງານລະຫວ່າງຣັດເຊຍກັບອິນເດຍ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນທ່ານຜູ້ຊົມ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຕອນທີ່ເກີດສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ, ອິນເດຍນັ້ນກໍຍັງເປັນລູກຄ້າໃນການຊື້ນ້ຳມັນຈາກປະເທດຣັດເຊຍມາໂດຍຕະຫຼອດ. ເພາະໃນຊ່ວງນັ້ນ ຣັດເຊຍເອງຖືວ່າເປັນພັນທະມິດທີ່ໃກ້ຊິດຂອງຣັດເຊຍຄືກັນທ່ານຜູ້ຊົມ. ແຕ່ຫຼັງຈາກທີ່ອາເມລິການັ້ນໄດ້ກົດດັນປະເທດອິນເດຍ ແລະ ຂົ່ມຂູ່ປະເທດອິນເດຍວ່າຈະຄວ່ຳບາດປະເທດອິນເດຍ ຖ້າຫາກວ່າສືບຕໍ່ຄ້າຂາຍ ແລະ ກໍຊື້ນ້ຳມັນຈາກຣັດເຊຍນັ້ນ, ອິນເດຍຈະພົບພໍ້ກັບມາດຕະການຄວ່ຳບາດທີ່ສະຫະລັດອາເມລິກາອາດຈະປະກາດໃຊ້ກັບອິນເດຍໃນອັດຕາທີ່ສູງກໍໄດ້. ໂດຍສະເພາະແມ່ນກ່ຽວກັບສິນຄ້າຂອງອິນເດຍທີ່ຈະນຳເຂົ້າໄປຂາຍໃນປະເທດສະຫະລັດອາເມລິການັ້ນເອງທ່ານຜູ້ຊົມ. ອາເມລິກາຈະເກັບພາສີສິນຄ້າໃນສ່ວນນີ້ສູງເປັນປະຫວັດການຈາກປະເທດອິນເດຍ. ເມື່ອມັນເປັນແນວນັ້ນ, ອິນເດຍເອງຈຶ່ງຫັນໄປຊື້ພະລັງງານຈາກສະຫະລັດອາເມລິກາແທນ. ໃນການທີ່ອິນເດຍນັ້ນໄປຊື້ພະລັງງານຈາກປະເທດອາເມລິການັ້ນ, ອິນເດຍເອງກໍບໍ່ໄດ້ຄອບ ຫຼືວ່າບອກກ່າວລ່ວງໜ້າປະເທດຣັດເຊຍແມ້ແຕ່ໜ້ອຍດຽວ. ເພາະສະນັ້ນຈຶ່ງເຮັດໃຫ້ພະລັງງານທີ່ຣັດເຊຍນັ້ນເຄີຍຂາຍໃຫ້ກັບປະເທດອິນເດຍເປັນຈຳນວນມະຫາສານ ຈຶ່ງຂາດຫາຍໄປທ່ານຜູ້ຊົມ. ເຫດຜົນທີ່ປະເທດອິນເດຍຊື້ນ້ຳມັນຈາກປະເທດຣັດເຊຍໃນຕອນນັ້ນກໍເພາະວ່າ ອິນເດຍນັ້ນໄດ້ຮັບສ່ວນຫຼຸດແບບພິເສດຈາກປະເທດຣັດເຊຍ, ເຊິ່ງໄດ້ຮັບສ່ວນຫຼຸດເຖິງ 3 ຫາ 40 ໂດລາຕໍ່ບາເຣວ. ເພາະສະນັ້ນ ສິ່ງນີ້ກໍກາຍເປັນແຮງຈູງໃຈອີກອັນໜຶ່ງ ທີ່ເຮັດໃຫ້ປະເທດອິນເດຍນັ້ນຫັນໄປຊື້ນ້ຳມັນນຳປະເທດຣັດເຊຍໃນຕອນນັ້ນ. ແຕ່ຫຼັງຈາກທີ່ຖືກສະຫະລັດອາເມລິກາຂົ່ມຂູ່ໜັກເຂົ້າໜັກເຂົ້າ, ອິນເດຍເອງກໍຢ້ານມາດຕະການຄວ່ຳບາດທີ່ສະຫະລັດອາເມລິກາຈະປະຕິບັດຕໍ່ຕົນເອງນັ້ນ, ກໍເລີຍເລີກຄົບ ແລະ ກໍເລີກຊື້ນ້ຳມັນ ຫຼືວ່າເລີກຊື້ພະລັງງານຈາກປະເທດຣັດເຊຍທັນທີ. ອັນນັ້ນຄືປະຫວັດຄວາມເປັນມາຄ່າວໆ ກ່ຽວກັບປະເທດອິນເດຍຊື້ພະລັງງານຈາກປະເທດຣັດເຊຍນັ້ນເອງທ່ານຜູ້ຊົມ. ແຕ່ຫຼັງຈາກເກີດສົງຄາມຢູ່ໃນຕາເວັນອອກກາງລະຫວ່າງອີຣານກັບສະຫະລັດອາເມລິກາ ແລະ ອິດສະຣາເອວແລ້ວ, ເຮັດໃຫ້ຫ່ວງໂສ້ອຸປະທານ ໂດຍສະເພາະແມ່ນພະລັງງານໂລກນັ້ນຂາດຫາຍໄປເຖິງ 20 ເປີເຊັນ. ເຮັດໃຫ້ພະລັງງານທີ່ອິນເດຍເຄີຍຊື້ໃນພູມິພາກຕາເວັນອອກກາງ, ເຊິ່ງເປັນບໍລິສັດຂອງສະຫະລັດອາເມລິກາທີ່ໄປລົງທຶນຂຸດຄົ້ນ ຫຼືວ່າດູດເອົາພະລັງງານຢູ່ໃນຕາເວັນອອກກາງມາຂາຍໃຫ້ກັບອິນເດຍນັ້ນ ກັບຂາດຫາຍໄປທ່ານຜູ້ຊົມ. ໝາຍຄວາມວ່າສະຫະລັດອາເມລິກາເອງກໍບໍ່ສາມາດທີ່ຈະຈັດຫານ້ຳມັນ ຫຼືວ່າສົ່ງນ້ຳມັນໃຫ້ກັບປະເທດອິນເດຍໄດ້ຕາມກຳນົດ ຫຼືວ່າຕາມທີ່ໄດ້ຕົກລົງກັນໄວ້. ເພາະວ່າໃນການເກີດສົງຄາມລະຫວ່າງອາເມລິກາກັບອີຣານນັ້ນ ກໍເຮັດໃຫ້ພະລັງງານ ຫຼືວ່າບໍລິສັດພະລັງງານ ແລະ ກໍເສັ້ນທາງເດີນເຮືອ ໂດຍສະເພາະແມ່ນຊ່ອງແຄບຮາມຸດນັ້ນ ຖືກປິດຕາຍ, ໂດຍສະເພາະແມ່ນບັນດາບໍລິສັດ ຫຼືວ່າບັນດາປະເທດທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ, ອີຣານປະກາດວ່າຈະບໍ່ໃຫ້ເຮືອຂົນສົ່ງນ້ຳມັນຂອງປະເທດເຫຼົ່ານີ້ຜ່ານຊ່ອງແຄບຮາມຸດແມ້ແຕ່ລຳດຽວທ່ານຜູ້ຊົມ. ຖ້າຫາກຝ່າຝືນການປະກາດຂອງອີຣານນັ້ນ, ອີຣານກໍຈະຍິງຖະຫຼົ່ມເຮືອຂົນສົ່ງນ້ຳມັນເຫຼົ່ານັ້ນທັນທີທ່ານຜູ້ຊົມ. ເພາະສະນັ້ນ ໃນໄລຍະຫຼັງໆມານີ້ ຈຶ່ງບໍ່ຄ່ອຍເຫັນເຮືອຂົນສົ່ງນ້ຳມັນຂອງຕ່າງຊາດ, ໂດຍສະເພາະແມ່ນຈາກຢູໂຣບ ແລະ ປະເທດພັນທະມິດອື່ນໆຂອງສະຫະລັດອາເມລິການັ້ນ ຜ່ານຊ່ອງແຄບຮາມຸດແມ້ແຕ່ລຳດຽວທ່ານຜູ້ຊົມ. ສະນັ້ນຈຶ່ງເຮັດໃຫ້ເສັ້ນທາງພະລັງງານໂລກທີ່ໄປສະໜອງຕະຫຼາດພະລັງງານໂລກຜ່ານຊ່ອງແຄບຮາມຸດທີ່ມີປະມານ 20 ເປີເຊັນນັ້ນຂາດຫາຍໄປທ່ານຜູ້ຊົມ. ແລະ ມາຮອດເວລານີ້ກໍເຮັດໃຫ້ອິນເດຍນັ້ນຂາດແຄນພະລັງງານຢ່າງໜັກໜ່ວງພາຍໃນປະເທດອິນເດຍນັ້ນເອງທ່ານຜູ້ຊົມ. ລັດຖະມົນຕີກະຊວງການເງິນ ແລະ ລັດຖະມົນຕີກະຊວງພະລັງງານຂອງອິນເດຍໄດ້ອອກມາປະກາດວ່າ ນ້ຳມັນສຳຮອງພາຍໃນປະເທດຂອງອິນເດຍນັ້ນ ສາມາດນຳໃຊ້ໄດ້ພຽງ 14 ວັນເທົ່ານັ້ນ. ຖ້າຫາກວ່າເກີນ 14 ວັນໄປແລ້ວ, ພາກພະລັງງານຂອງປະເທດອິນເດຍນັ້ນ ກໍຈະປະສົບພົບພໍ້ກັບຫາຍະນະຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືການອອກມາກ່າວສຳພາດຂອງລັດຖະມົນຕີກະຊວງພະລັງງານ ແລະ ກະຊວງການເງິນຂອງປະເທດອິນເດຍນັ້ນເອງ ທ່ານຜູ້ຊົມ. ພ້ອມກັນນັ້ນ, ລັດຖະມົນຕີກະຊວງພະລັງງານຂອງອິນເດຍກໍຍັງໄດ້ອອກມາປະກາດວ່າ ອິນເດຍນັ້ນອາດຈະຫັນກັບໄປນຳເຂົ້າພະລັງງານຈາກປະເທດຣັດເຊຍອີກຄັ້ງໜຶ່ງ, ໂດຍສະເພາະແມ່ນນ້ຳມັນເປັນຕົ້ນ. ເພາະວ່າຕ່ອງໂສ້ອຸປະທານ ຫຼືວ່າຕ່ອງໂສ້ການສະໜອງຂອງພະລັງງານໂລກນັ້ນ, ອາເມລິກາ ແລະ ປະເທດພັນທະມິດທີ່ນຳເຂົ້າພະລັງງານໃຫ້ກັບອິນເດຍນັ້ນ ບໍ່ສາມາດສົ່ງໃຫ້ໄດ້ຕາມກຳນົດນັ້ນເອງ ທ່ານຜູ້ຊົມ. ແຕ່ການທີ່ອິນເດຍຈະກັບໄປຊື້ພະລັງງານຈາກປະເທດຣັດເຊຍໃນລາຄາທີ່ເປັນມິດ ຫຼືວ່າໃນລາຄາຖືກ ຄືດັ່ງແຕ່ກ່ອນທີ່ໄດ້ຮັບຈາກຣັດເຊຍນັ້ນ, ເບິ່ງຄືວ່າຈະເປັນເລື່ອງຍາກໄປຊະແລ້ວ ທ່ານຜູ້ຊົມ. ເພາະໃນໄລຍະຜ່ານມານັ້ນ, ຣັດເຊຍເອງກໍໄດ້ທົດສອບມິດຕະພາບລະຫວ່າງຣັດເຊຍກັບອິນເດຍຜ່ານມາແລ້ວ. ແຕ່ຜົນທີ່ໄດ້ຮັບນັ້ນ, ອິນເດຍກັບບໍ່ສົນໃຈໃຍດີກ່ຽວກັບຜົນກະທົບທີ່ອາດຈະເກີດຂຶ້ນກັບປະເທດຣັດເຊຍແມ້ແຕ່ໜ້ອຍດຽວ, ໃນກໍລະນີທີ່ອິນເດຍນັ້ນຍົກເລີກການຊື້ນ້ຳມັນ ຫຼືວ່າຍົກເລີກການນຳເຂົ້ານ້ຳມັນຈາກປະເທດຣັດເຊຍ ແລ້ວຫັນໄປນຳເຂົ້ານ້ຳມັນຈາກສະຫະລັດອາເມລິກາແທນ. ແລະ ອິນເດຍເອງກໍບໍ່ໄດ້ຄອບຣັດເຊຍແມ້ແຕ່ຄຳດຽວ ທ່ານຜູ້ຊົມ. ຣັດເຊຍເອງກໍຄົງຈະຈົດຈຳພາບເຫຼົ່ານີ້, ພາບທີ່ອິນເດຍເຮັດກັບປະເທດຣັດເຊຍໃນລັກສະນະແບບນີ້ດີສົມຄວນ ທ່ານຜູ້ຊົມ. ເພາະສະນັ້ນ, ໃນໄລຍະຫຼັງໆມານີ້ ຫຼືວ່າໃນສອງສາມມື້ທີ່ຜ່ານມານັ້ນ, ຣັດເຊຍໂດຍການນຳຂອງປະທານາທິບໍດີປູຕິນຂອງຣັດເຊຍນັ້ນ ກໍໄດ້ອອກມາປະກາດວ່າ ຣັດເຊຍນັ້ນພ້ອມທີ່ຈະຂາຍພະລັງງານໃຫ້ກັບປະເທດອິນເດຍ, ແຕ່ການຂາຍພະລັງງານໃຫ້ກັບປະເທດອິນເດຍໃນຄັ້ງນີ້ນັ້ນ, ອິນເດຍຈະຕ້ອງຊື້ໃນລາຄາຕາມຕະຫຼາດສາກົນ ຫຼືວ່າຕາມຕະຫຼາດໂລກທີ່ກຳນົດໄວ້, ຈະບໍ່ມີລາຄາມິດຕະພາບໃຫ້ກັບອິນເດຍອີກຕໍ່ໄປແລ້ວ. ເພາະຣັດເຊຍໃຫ້ເຫດຜົນວ່າອິນເດຍນັ້ນຫັນໄປນຳເຂົ້າພະລັງງານຈາກສະຫະລັດອາເມລິກາ ໂດຍທີ່ບໍ່ມີການບອກກ່າວ ຫຼືວ່າຄອບຣັດເຊຍແມ້ແຕ່ຄຳດຽວ. ທັງນີ້ ອິນເດຍນັ້ນມີຄວາມເກງກົວໃຈ ຫຼືວ່າຢ້ານຄຳນາບຂູ່ຂອງສະຫະລັດອາເມລິກາຫຼາຍກວ່າຄວາມເປັນມິດຂອງອິນເດຍຫຼາຍກວ່າ. ເພາະສະນັ້ນ, ບົດຮຽນດັ່ງກ່າວນີ້ສອນໃຫ້ຣັດເຊຍຮູ້ວ່າ ປະເທດໃດເປັນມິດກັບປະເທດຣັດເຊຍ ແລະ ປະເທດໃດເຫັນແກ່ຜົນປະໂຫຍດ ແລະ ພ້ອມທີ່ຈະຫັກຫຼັງປະເທດຣັດເຊຍ, ບໍ່ສົນໃຈໃຍດີກ່ຽວກັບຜົນກະທົບທີ່ມັນອາດຈະເກີດຂຶ້ນກັບປະເທດຣັດເຊຍແມ້ແຕ່ໜ້ອຍດຽວ, ດັ່ງທີ່ປະເທດອິນເດຍເຮັດກັບປະເທດຣັດເຊຍໃນໄລຍະຜ່ານມານັ້ນເອງ ທ່ານຜູ້ຊົມ. ເມື່ອໂມດີ ນາຍົກລັດຖະມົນຕີຂອງອິນເດຍ ໄດ້ຟັງຄຳປະກາດຂອງປະທານາທິບໍດີປູຕິນຂອງຣັດເຊຍແລ້ວ, ຂ້າພະເຈົ້າເຊື່ອແນ່ວ່າໂມດີນັ້ນໜ້າຈະຈຸກເອິກໄປຕາມໆກັນ ທ່ານຜູ້ຊົມ, ເພາະບໍ່ຄິດບໍ່ຝັນວ່າຣັດເຊຍນັ້ນຈະຫັກດິບອິນເດຍເຖິງຂະໜາດນີ້. ແຕ່ອິນເດຍກໍຄົງຈະຮູ້ດີວ່າເປັນຫຍັງຣັດເຊຍຈຶ່ງກະທຳກັບອິນເດຍໄດ້ເຖິງຂະໜາດນີ້ ແລະ ອິນເດຍເອງກໍຄົງຈະຮູ້ແລ້ວວ່າຕົນເອງນັ້ນເຮັດຫຍັງແດ່ກັບປະເທດຣັດເຊຍໄວ້. ພ້ອມກັນນັ້ນ, ປະທານາທິບໍດີປູຕິນຂອງຣັດເຊຍກໍຄົງຈະຄິດວ່າ ອິນເດຍນັ້ນຮູ້ເຫັນເປັນໃຈກັບສະຫະລັດອາເມລິກາ ໃນການຍິງເຮືອຮົບ ຫຼືວ່າກອງເຮືອຮົບຂອງອີຣານ, ທັງໆທີ່ກອງເຮືອຮົບເຫຼົ່ານັ້ນບໍ່ໄດ້ຕິດອາວຸດ ແລະ ກອງເຮືອຮົບເຫຼົ່ານັ້ນໄປຮ່ວມຊ້ອມຮົບໃນປະເທດອິນເດຍຕາມຄຳເຊີນຂອງລັດຖະບານອິນເດຍ. ແຕ່ກອງເຮືອດັ່ງກ່າວນັ້ນກັບຖືກກອງເຮືອສະຫະລັດອາເມລິກາຍິງຈົມຫາຍໄປໃນໜ້ານ້ຳມະຫາສະໝຸດຂອງປະເທດອິນເດຍ. ເພາະສະນັ້ນ, ເລື່ອງນີ້ກໍເປັນອີກເລື່ອງໜຶ່ງທີ່ຣັດເຊຍນັ້ນບໍ່ໄວ້ວາງໃຈປະເທດອິນເດຍອີກຕໍ່ໄປ, ທ່ານຜູ້ຊົມ. ດັ່ງທີ່ບູຮານເຂົາໄດ້ກ່າວໄວ້ວ່າ ຖ້າເຫັນແຂກກັບເຫັນງູ ແມ່ນໃຫ້ຕີຫົວແຂກກ່ອນ, ທ່ານຜູ້ຊົມ. ອັນນັ້ນໜ້າຈະເປັນຄວາມຈິງຕາມຄຳສຸພາສິດທີ່ກ່າວໄວ້. ແລະ ງານນີ້ອິນເດຍເອງກໍຄົງຈະຮູ້ແລ້ວວ່າຣັດເຊຍນັ້ນເປັນຫຍັງຈຶ່ງເຮັດກັບອິນເດຍໃນລັກສະນະແບບນີ້. ນັ້ນກໍໝາຍຄວາມວ່າອິນເດຍນັ້ນບໍ່ໄດ້ຮັບຄວາມໄວ້ວາງໃຈຈາກຣັດເຊຍອີກຕໍ່ໄປແລ້ວ, ທ່ານຜູ້ຊົມ. ເພາະປະເທດ ຫຼືວ່າຄົນລັກສະນະແບບນີ້ ບໍ່ຄວນຄູ່ແກ່ການຄົບຫາ ແລະ ກໍບໍ່ເໝາະທີ່ຈະຄົບເປັນມິດ ແລະ ໃຫ້ຄວາມໄວ້ວາງໃຈຢ່າງເດັດຂາດ, ທ່ານຜູ້ຊົມ. ເພາະສະນັ້ນ, ພວກເຮົາຕ້ອງຕິດຕາມເບິ່ງນຳກັນວ່າ ຖັດຈາກນີ້ໄປ ປະເທດອິນເດຍນັ້ນ ໂດຍພາຍໃຕ້ການນຳຂອງໂມດີ ນາຍົກລັດຖະມົນຕີຂອງອິນເດຍນັ້ນ ຈະມີມວຍ ຫຼືວ່າຈະມີ ວິທີການແນວໃດເພື່ອຂໍຊື້ນ້ຳມັນຈາກປະເທດຣັດເຊຍໃນລາຄາມິດຕະພາບ ແລ້ວຈະຊື້ໃນລາຄາມິດຕະພາບໄດ້ຄືແຕ່ເກົ່າຫຼືບໍ່ ທ່ານຜູ້ຊົມ? ອັນນັ້ນເຮົາກໍຕ້ອງລອງມາຕິດຕາມເບິ່ງນຳກັນວ່າມັນຈະເປັນແນວໃດຕໍ່ໄປ ທ່ານຜູ້ຊົມ. ສຳລັບວິດີໂອນີ້ ຕອນນີ້ໝົດລົງພຽງເທົ່ານີ້ ທ່ານຜູ້ຊົມ. ສະບາຍດີ.